ເມື່ອທ່ານເດີນທາງໄປສະຫວັນນະເຂດ, ສະຖານທີ່ທ່ອງທ່ຽວແຫ່ງໜຶ່ງທີ່ທ່ານບໍ່ຄວນພາດກໍຄື ພະທາດອີງຮັງ, ເຊິ່ງເປັນພະທາດທີ່ເປັນບູຮານນະສະຖານທີ່ເກົ່າແກ່ ແລະ ມີຄວາມສັກສິດຄູ່ບ້ານຄູ່ເມືອງຂອງແຂວງສະຫວັນນະເຂດ. ທາດອີງຮັງຕັ້ງຢູ່ບ້ານທາດອີງຮັງ, ນະຄອນໄກສອນພົມວິຫານ, ແຂວງສະຫວັນນະເຂດ, ເຊິ່ງຫ່າງຈາກເທດສະບານປະມານ 15 ກິໂລແມັດ. ເປັນເຈດີທີ່ບັນຈຸກະດູກສັນຫຼັງຂອງພະພຸດທະເຈົ້າ, ເປັນມໍລະດົກຂອງຊາດ, ເປັນພະທາດທີ່ສັກສິດ ແລະ ເປັນສະຖານທີ່ສັກກາລະບູຊາຂອງຊາວພຸດທັງຊາດ. ພະທາດຮູບນີ້ສ້າງຂຶ້ນປະມານປີ ພ.ສ. 500 ເຊິ່ງນຳພາໂດຍພະເຈົ້າພູມິດຕະທຳຜູ້ປົກຄອງເມືອງມະຮຸກຄະນະຄອນ ຫຼື ອານາຈັກສີໂຄດຕະບູນ ເພື່ອເປັນອະນຸສອນວ່າ ຄັ້ງໜຶ່ງທີ່ພະພຸດທະເຈົ້າໄດ້ສະເດັດມາໂຜດສັດໃນດິນແດນສຸວັນນະພູມ ແລະ ໄດ້ນັ່ງອີງຕົ້ນໄມ້ ຈຶ່ງໄດ້ຊື່ວ່າ ທາດອີງຮັງ. ພະທາດຮູບນີ້ໃນເບື້ອງຕົ້ນເປັນພະທາດນ້ອຍມີສີ່ຫຼ່ຽມ. ໃນປີ ຄ.ສ. 1548 ພະເຈົ້າໄຊຍະເສດຖາທິລາດແຫ່ງອານາຈັກລ້ານຊ້າງ ໄດ້ນຳພາປະຕິສັງຂອນໃຫ້ເປັນແບບສິລະປະລ້ານຊ້າງ ດັ່ງທີ່ເຫັນຈົນເຖິງທຸກວັນນີ້. ສະຫວັນນະເຂດເປັນສະຖານທີ່ທີ່ອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດ ທີ່ເຕັມໄປດ້ວຍອູ່ເຂົ້າອູ່ປາ, ມີວັດທະນະທຳຮີດຄອງປະເພນີທີ່ດີງາມ, ບູຮານນະສະຖານອັນເກົ່າແກ່ມາແຕ່ບູຮານນະການ, ມີຮ່ອງຮອຍທາງດ້ານປະຫວັດສາດຫຼາຍຮ້ອຍລ້ານປີ, ດັ່ງຄຳຂວັນທີ່ວ່າ ສະຫວັນນະເຂດ ພື້ນແຜ່ນດິນຄຳ, ສັດໂລກດຶກດຳບັນ, ໄດໂນເສົາຮ້ອຍລ້ານປີ, ປະເພນີວັດທະນະທຳລ້ຳເລີດ, ກຳເນີດຂັບລຳສີ່ຈັງຫວະ.